ກາດດີຂະໜາດ. ໂອ້ ອ້ອຍງາມແລ້ວ ມັນໄດ້ກິນນ້ຳຝົນແລ້ວ ງາມແລ້ວ. ກາບທັກທາຍສະບາຍດີພີ່ນ້ອງ FC ເບິດທຸກຜູ້ທຸກຄົນ ສະບາຍດີຕອນແລງພີ່ນ້ອງ. ມື້ນີ້ຝົນໜ້າຊິຕົກ ເບິ່ງຄັກເລີຍ ອາກາດນີ້ເປັນຕາມີຝົນ ຖ້າຝົນຕົກນີ້ອຶ່ງເອາະແນ່ນອນເລີຍ. ລົມຝົນມາແລ້ວພີ່ນ້ອງ ຝົນຕົກ ຍິບຍັບຍິບຍັບມາແລ້ວ ມາແລ້ວ ຍິບຍັບຍິບຍັບມາແລ້ວ. ໂອ້ ຍິບຍັບຍິບຍັບ ເອົາ ຄັນຕົກແຮງກະພຸ້ນແຫຼະ ເຈີກັນຢູ່ບ່ອນອຶ່ງຫ້ອງມື້ນີ້ແນ່ນອນ. ນີ້ ຟ້າມາເລີ່ມແລ້ວ ແຮງໆ ສົມຄວນຢູ່. ໂອ້ ລົມຂະໜາດບາດນີ້ ລົມມາກ່ອນຝົນ. ອໍ ທາງນັ້ນຄວັນກຸ້ມໆເຊຍ. ຕົກແລ້ວ ແຕ່ວ່າຕົກບໍ່ແຮງນະ ພໍແຕ່ໃສ່ຂາຍາດ ພັດແປັບໆຢູ່. ຖ້າຟັງເບິ່ງນີ້ແຫຼະ ຕົກແຮງຊັ້ນເລີຍ. ຢ່າເລີຍພີ່ນ້ອງ ຕົກບໍ່ແຮງປານໃດ ພໍແຕ່ດິນຊຸ່ມ ຕົກບໍ່ແຮງຊ້ຳ. ສະບາຍດີຕອນເຊົ້າພີ່ນ້ອງ ພົບກັນຕໍ່. ມື້ວານດຽວວ່າຊິມາການນະ ຝົນຕົກບໍ່ໄດ້ມານະ ກໍເລີຍມາຕອນເຊົ້າພີ່ນ້ອງ ໄກ່ປ່າຂັນເຊວໆ ຝົນຕົກດີ ຝົນຕົກ ຫຼັງຝົນນີ້ໄກ່ປ່າມັນຈະຂັນດີ ໃບຕອງມັນມີຫຍັງ ກຳລັງຂັນເລີຍຕອນນີ້. ດຽວເຮົາໄປຊື້ໄກ່ໂຕນີ້. ຂັນຢູ່. ເລາະໄປໂຕໃໝ່ ເຮົາໄປພໍດີໂລດຈັງຫວະເລີຍ ຢືນເຊື່ອມັນເລີຍ ຢືນໃກ້ໆມັນເລີຍ. ໂອ້ຍ ເຮົາໄປພັດມັນມິດສຽງຂັນ ເຮົາໄປຈົນຄຸ້ງ ເຮົາໄປພັດໄອ ອົດໄອບໍ່ໄດ້. ມັນເໝາະລົງຂະໜາດ. ດົງແຖວນີ້ເບິດເລີຍ ມາປີນີ້ ເຂົາຖາງເບິດ ປູກວິກເບິດເລີຍ. ເສຍດາຍໄມ້. ເອະ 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 ໄປເຈີພຸ້ນລະ. າຍລະ ແຈ້ງມາເຮົາຍະ ຄັນນອນແປນເສຍ ຕໍ່ຢ່າງດຽວໄກ່. ໄກ່ຢູ່ເຊິ່ງ ເລາະເຮົາໄປມາຄືນີ້ກໍບໍ່ໄດ້ຍິນຊ້ຳ ບໍ່ໝັ້ນໃຈນະ. ສຽງຂັນມັນຈະຄ້າຍໆກັບຕໍ່ ເຫັນຮອດໂຕໄກ່ ໄລຍະປະມານ 20 ກວ່າແມັດນີ້ແຫຼະ ກໍເລີຍຖີວເບິ່ງ ຖີວເບິ່ງພັດວິດສະໝອຍຢູ່ ໄກ່ມັນກໍໄປ ມັນກໍຍ່າງໄປເລີຍ ໄກ່ ມັນສົງໄສ ມັນກໍຍ່າງໄປເລີຍ ບໍ່ໝັ້ນໃຈໄປເລີຍ ກໍເລີຍບໍ່ຍິງ. ຝົນຕົກເລີຍ ຕື່ນເຊົ້າມານັ້ນໜາວ ຄວັນເມາະນະ ເມາະລົງແຮງຂະໜາດ ແລ້ວກໍມັນມີອັນໄກ່ຕໍ່ເຂົາເຈົ້າ ສຽງໄກ່ຕໍ່ ສຽງຂັນເມື່ອກີ້ນີ້ ເຂົາເຈົ້າເອົາໄກ່ຕໍ່ມາຕໍ່ເບິ່ງ ຟັງສຽງ ສຽງໄກ່ຕໍ່. ບັນຍາກາດຍາມເຊົ້າເວີຍ ຄວັນເມາະ ຄວັນຝົນ ຄວັນຂີ້ຝົນ. ອາກາດດີຂະໜາດ. ໂອ້ຍ ງາມແລ້ວ ມັນໄດ້ກິນນ້ຳຝົນແລ້ວ ງາມແລ້ວ. ເລາະມື້ນະ ບໍ່ໄດ້ເລີງໄດ້ລາວ ມັນຫາກິນກະຟ້າວແລ້ວມື້ນີ້. ເຮົາເຊື່ອໄກ່ໄດ້ເລີຍ ບໍ່ກ້າຍິງ ຢ້ານມັນເປັນໄກ່ຕໍ່ເຂົາ. ສຽງຂັນມັນກະຄ້າຍໆໄກ່ປ່າຢູ່ ແຕ່ວ່າມັນສຽງຂັນແບບມັນກັນແຫບໆນະ ກໍເລີຍບໍ່ໝັ້ນໃຈ ກໍເລີຍຖີວເບິ່ງກ່ອນ ຍ່າງໄປເລີຍ ແລ້ວ. ລັດໄກ່ກໍຄັນພາດໂຕແລກນີ້ຍາກ ເຮົາໄປກໍພໍດີຍ່າງເຂົ້າໄປ ເຂົາຢືນກໍພໍດີຢືນຢູ່ໝ່ອງໄກ່ນອນໂລດ ເຮົາໄປໂຕແລກ ມັນມີສຽງຂັນກ່ອນນະ ຄັນຊັ້ນໄດ້ຍິງ. ພໍດີເຮົາໄປກໍຊຶກຢູ່ບ່ອນປະມານ 4-5 ແມັດນີ້ລະ ກັບໄກ່ກໍໄດ້. ພັດອົດໄອບໍ່ໄດ້ເດ້ ມັນສົງໄສກໍເລີຍມັນບິນອອກໄປເລີຍ. ໂອ້ຍ ໄອນີ້ກໍນ້ຳດີຂະໜາດ. ປັນທິດສອງທິດລະ. ກັບມາເທີນແລ້ວກະໄປຕໍ່ອີກ ໄປເຮັດວຽກນະ ນຳປາໄປໃຫ້ທີມງານ. ຝົນຕົກແຮງນະ ທາງໄປບ້ານທີມງານ ເປີດນ້ຳຈົນອ່າງທາງແຫ້ງກວ່າບ້ານເຮົາອີກ ຝົນ. ຕອນນີ້ກະເດີນທາງມາຮອດພີ້ແລ້ວພີ່ນ້ອງ. ໂອ້ ທີມງານ CL ກະຖ້າຮຽບຮ້ອຍ. ດຽວໄປຂຶ້ນໄປເບິ່ງຢູ່ເທິງ ຕິດກະໂຫຼແລ້ວບໍ່? ທາງໃນກະຕິດກະໂຫຼ ເກີນລະ 90% ລະ ຍັງແຕ່ຂອບໆ ເອົາແລ້ວ. ເຫັນໄໝ ເປັນຕາແລ້ວຢູ່ມື້ນີ້ເນາະ. ປາ ໂອ້ຍ ບໍ່ແລ້ວ ບໍ່ແລ້ວ. ໂອ້ຍ ໃສ່ຕູ້ໄວ້ເລີຍ ໃສ່ຕູ້ຊະ. ໃກ້ຈະແລ້ວແລ້ວລະ ຕິດກະໂຫຼກະໄດ້ ຍັງຕິດລອບແອວມັນອີກ ທາງໃນຊິເປັນກັນລະ ຕິດອ້ອມໄປເບິດເລີຍ. ປົກໆ ງານເມົາຕິ ງານເມົາຫຼືງານນັ້ນ ລາຍວັນ? ຮະ? ລາຍວັນແລ້ວເນາະ. ງານລາຍວັນແລ້ວ ໄປເລື້ອຍ ໆ. ບໍ່ແມ່ນເນາະ ບໍ່ໄດ້ເມົາໄດ໋ ມືດລະຢາ ເຮັດແຕ່ນີ້ຫາມືດລະພໍແລ້ວ. ເວລາກະໄດ້ ບໍ່ໄດ້ເດ້. ຕາໂນ່ບໍ່ມາເລີຍນະ ຕາໂນ່ເນາະ. ວານນີ້ມາບໍ່? ບໍ່ ມື້ນີ້ກະບໍ່ໄດ້ ມື້ນີ້ບໍ່ໄດ້ໄປຊວນມັນບໍ່? ທາງນອກກະຈະຕິດນີ້ອ້ອມ. ພັກເພງກ່ອນພີ່ນ້ອງເອີຍ. ຊ່ວງນີ້ບໍ່ຄ່ອຍມີເວລາໄປຖ່າຍຄລິບເລີຍ ຊ່ວງນີ້ ຄລິບກະຄລິບແຖວບ້ານ ກະໄປຫາກິນກະບໍ່ພໍໄດ້ນະຊ່ວງນີ້. ແຕ່ວ່າທິດໜ້ານີ້ໜ້າຈະຂຶ້ນໄປຢາມແຮວກ່ອນ ໜ້າຊິໄປພູນ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຂໍປິດໄວ້ສ່ຳນີ້ລະ ບາຍບາຍ.